ເມນູແຊບໆ ອາຫານບ້ານເຮົາເນາະທຸກຄົນ ແກງກິນທ່ຽງ ແກງຊຸມແກງແຊວກັບໝູເຜື່ອນະ ສົດແລ້ວປາ ຈົນບໍ່ຢາກປາຮອດບ່ວງແລ້ວເນາະ. ມື້ນີ້ໝູ່ສາວແຫຼເພິ່ນໄດ້ແໜງໜໍ່ໄມ້ມາເນາະທຸກຄົນ ເພິ່ນເລີຍຊວນສາວແຫຼຂຶ້ນມາແກງໜໍ່ໄມ້ເນາະ. ໃນລະຫວ່າງລໍຖ້າໝູ່ປອກໜໍ່ໄມ້ແລ້ວ ສາວແຫຼກໍມາເກັບໝາກບວບເນາະ. ໝາກບວບໃນຂ້າງກໍມີຢູ່ສອງໜ່ວຍເນາະທຸກຄົນ ເພາະວ່າເພິ່ນຫາກະປູກເນາະ ມັນເປັນບໍ່ຫຼາຍເນາະ. ຫຼັງຈາກເກັບໝາກບວບແລ້ວ ສາວແຫຼກໍຈະມາດັງໄຟໄວ້ຖ້າເນາະ. ດັງໄຟໄວ້ແລ້ວກໍເອົາໜໍ່ໄມ້ມາລ້າງເນາະ. ໜໍ່ໄມ້ກໍມີແຕ່ແໜງອ່ອນໆ ແໜງນ້ອຍໆ ພໍດີແກງເນາະ ບໍ່ຕ້ອງຈັກ ບໍ່ຕ້ອງທັບ ບໍ່ຕ້ອງຜ່າເນາະທຸກຄົນ. ແກງເປັນແໜງນ້ອຍໆແບບນີ້ເລີຍແຫຼະ ມັນແຊບເນາະ. ຍາມນີ້ໜໍ່ໄມ້ກໍຢາກອຶດໆແດ່ເນາະທຸກຄົນ ມັນບໍ່ຄ່ອຍມີຍອດເນາະ ບໍ່ຄືຍາມຝົນໃນດິນມັນຊຸ່ມເນາະ ຝົນຕົກໜໍ່ໄມ້ອອກຫຼາຍເນາະຍາມນັ້ນ. ລ້າງໜໍ່ໄມ້ແລ້ວໆ ສາວແຫຼກໍຈະເອົາໝໍ້ໜໍ່ໄມ້ມາຄ້າງໃສ່ໄຟ ຕົ້ມໄວ້ໃຫ້ມັນຈືດກ່ອນເນາະ ຈັ່ງຄ່ອຍເອົາໄປແກງ. ໃນລະຫວ່າງລໍຖ້າໝໍ້ໜໍ່ໄມ້ຈືດ ສາວແຫຼກໍຈະມາຍ່ອງຢານາງກ່ອນເນາະ. ຍ່ອງຢານາງນີ້ກໍຍ່ອງໃຫ້ມັນຂຽວໆເນາະ ພໍຍ່ອງຂຽວໆມັນໄດ້ທີ່ແລ້ວ ສາວແຫຼກໍຄິດຢາກຕຳໝາກຫຸ່ງນຳເນາະ ກໍເລີຍໄປປິດເອົາໝາກຫຸ່ງໃນຫົວຊານໃກ້ໆນີ້ແຫຼະ. ກົກໝາກຫຸ່ງເຮືອນໝູ່ສາວແຫຼເນາະ ຫາກິນໃກ້ໆຫົວຊານນີ້ແຫຼະເນາະທຸກຄົນ. ມື້ນີ້ຄິດຢາກສອງເມນູ ທັງຕຳໝາກຫຸ່ງ ທັງແກງໜໍ່ໄມ້ເນາະ ກໍຈັດໄປທັງສອງຢ່າງເນາະ. ປິດໝາກຫຸ່ງມາແລ້ວ ສາວແຫຼກໍຈະເອົາມາຝານເປືອກ ແລ້ວກໍລ້າງນ້ຳກ່ອນເອົາໄປຜັດໄປສັບເນາະ. ຫຼັງຈາກຜັດໝາກຫຸ່ງແລ້ວໆ ໝໍ້ໜໍ່ໄມ້ທີ່ສາວແຫຼຄ້າງໄວ້ກ່ອນໜ້ານີ້ກໍຈືດພໍດີເນາະ. ສາວຄອມເພິ່ນກໍເອົາມາຫິນນ້ຳອອກກ່ອນ ແລ້ວຈັ່ງມາໃສ່ນ້ຳຢານາງທີ່ສາວແຫຼຍ່ອງໄວ້ກ່ອນໜ້ານີ້. ນ້ຳຢານາງຂຽວໆທຸກຄົນ. ມື້ນີ້ໃສ່ທັງເຫັດເຂັມ ທັງໝາກບວບເນາະ ປົນກັນເໝືອດກັນຫຼາຍໆແນວເນາະ ມັນຈັ່ງຫຼາຍເນາະ. ຫຼັງຈາກໃສ່ນ້ຳຢານາງແລ້ວ ສາວຄອມເພິ່ນຈະມາປິດໝາກພິກແຫ້ງຕຳເຂົ້າເບືອເນາະ. ມື້ນີ້ເຮົາບໍ່ມີໝາກພິກລໍ ບໍ່ມີໝາກພິກສົດ ເລີຍໃສ່ໝາກພິກແຫ້ງແທນເນາະ. ແກງໜໍ່ໄມ້ນີ້ຂາດບໍ່ໄດ້ກໍຄືຕຳເຂົ້າເບືອເນາະທຸກຄົນ ມັນເປັນຂອງຄູ່ກັນຢູ່ແລ້ວເນາະ. ວ້າວ ສີສວຍຈັງເລີຍ ສວຍມາກເລີຍ ຄົນ ໃສ່ຫຼາຍແຊບຫຼາຍ ຈັດໄປ ຍາກບໍ່ຍາກ. ຄວາຍຕູ ນ້ອງໝາມີຄວາຍຕູ. ສັ່ນກໍຢາກໃຫ້ມັນໄໝ້ ກໍໄມ່ເໝາະຊ່ວຍໂຕໄດ້.